ຊິໄດ້ຢູ່ປະມານ ເຕັມທີ່ກໍໄດ້ຢູ່ແລ້ວປະມານລ້ານປາຍ. ໂດຍ. ບັດນີ້ເຫຼືອອີກ 2 ລ້ານຊະເນາະ. ໂດຍ. ຊື້ຢູ່ຊື້ກິນເດືອນລະລ້ານກີບ ປະມານເດືອນຢູ່ພັນກວ່າບາດ. ເພາະວ່າເຈົ້າຊິອອກຈາກງານນີ້ລະມາຫາເຮັດວຽກງານຕາມບ້ານດົງ ຫຼືວ່າຫາອອກຈາກຫັ້ນກໍໄດ້ເນາະ. ຜູ້ໃຫຍ່ເພິ່ນນະບໍ່ຢາກໃຫ້ເຮັດວຽກໂຕນີ້. ໂອ້ ພີ່ນ້ອງເອີຍ ມື້ນີ້ກໍຖືວ່າເປັນອີກມື້ໜຶ່ງພີ່ນ້ອງເນາະ. ໂອ້ຍ ເປີດມາແລ້ວເລື່ອນເຫັນທາງເຟສບຸກ ຂົນລຸກເລີຍພີ່ນ້ອງເອີຍ. ເບິ່ງ ຂົນຄີງລຸກເລີຍເນາະ ເພາະວ່າເປັນເຄສທີ່ເຮົາຕິດຕາມ ແລະກໍລໍລຸ້ນວ່າທາງທີມງານໜ່ວຍກູ້ໄພເນາະ ສົມທົບເນາະ ຫຼັກໆເລີຍກໍຈາກປະເທດໄທພີ່ນ້ອງເນາະ ແລະກໍທາງຕ່າງປະເທດ ກໍທາງບ້ານເຮົານຳພີ່ນ້ອງ ສົມທົບຊ່ອຍກັນ ຖືວ່າເຈັດແປດເກົ້າມື້ເນາະ. ລ່າສຸດນີ້ຄົ້ນພົບແລ້ວພີ່ນ້ອງ ທີ່ຕິດຢູ່ໃນຖ້ຳເຈັດຄົນ ເຈັດຊີວິດ ຍັງມີຊີວິດເບິດທຸກຄົນພີ່ນ້ອງເນາະ. ເບິ່ງ ໂອ້ ຂອບໃຈຫຼາຍໆ ພີ່ນ້ອງເນາະ ຂອບມຸກຂອບໃຈຫຼາຍໆ ທັງທີມງານເນາະ ເພິ່ນເສຍສະຫຼະເລີຍພີ່ນ້ອງ ເສຍສະຫຼະທັງເຫື່ອແລະກາຍ ແລ້ວກໍແບບຫຼາຍສິ່ງຫຼາຍຢ່າງເນາະ. ເອົາ ບັດນີ້ກໍພີ່ນ້ອງເນາະ ຕິດຕາມມາຕັ້ງນານພີ່ນ້ອງເອີຍ ກໍອອກມາເວົ້າເປັນຄັ້ງແລກເນາະ ແຕ່ວ່າຕິດຕາມຢູ່ ແຕ່ວ່າບໍ່ໄດ້ຄ່ອຍເວົ້າໃນຄລິບນະພີ່ນ້ອງ ເພາະວ່າທາງບໍ່ຕຽງທອງກັບທາງບໍ່ຍາວນ້ອງນິວ ກໍເດີນທາງຂຶ້ນໄປມື້ວານນີ້ ໜ້າຈະເດີນທາງຮອດແລ້ວລະພີ່ນ້ອງເນາະ ແລ້ວກໍພົບເຈີແລ້ວພີ່ນ້ອງເນາະ. ມີແຕ່ວ່າເຮົາຕິດຕາມເບິ່ງຕໍ່ໄປ ຫຼັງຈາກເຂົາເຈົ້າຂຶ້ນມາບັດນີ້ເນາະ ເພາະວ່າບໍ່ແຊງກໍບໍ່ໄດ້ເດີນທາງໄປນຳທີມງານພີ່ນ້ອງເນາະ. ໂອ້ຍ ເອົາ ເບິ່ງລົດ ຂົນຄີງລຸກເລີຍພີ່ນ້ອງເອີຍ ຂົນ ປ້າ ແຕກຫຍາບໆເລີຍເນາະ. ເອົາ ກະເຮົາມາຕໍ່ກັນອີກບັດນີ້ພີ່ນ້ອງເນາະ ຫຼັງຈາກໄດ້ຮັບຂ່າວດີທາງພີ່ນ້ອງເຮົາເພິ່ນໄດ້ປອດໄພແລ້ວພີ່ນ້ອງ ຄົ້ນພົບແລ້ວກະມາຢູ່ບ້ານເຮືອນຊານຂອງທາງນ້ອງມາຍບັດນີ້ພີ່ນ້ອງເນາະ ມາຕິດຕາມນຳກັນອີກ. ມື້ວານນີ້ກະໃຫ້ນ້ອງເພິ່ນພາໄປເບິ່ງໂລງສີເຂົ້າເນາະພີ່ນ້ອງເນາະ ກະໄດ້ເຫັນນຳກັນ ຂະໜາດກະຖືວ່າລາຄາກະບໍ່ແພງ ບໍ່ເກີນ ພໍດີພົກພາໃສ່ກະເປົາ ຄັນຊິເວົ້າກັນເນາະ ຖ້າໄປເປັນອັນກະເປົາພາຍກັບພີ່ນ້ອງ ພໍດີຕິດກັບຢູ່ນຳເຮືອນຊານເນາະພີ່ນ້ອງເນາະ. ເອົາ ດຽວມາພູດມາຄຸຍນຳກັນ ທາງນ້ອງເພິ່ນກະຍັງບໍ່ທັນໄດ້ເດີນທາງມາຢູ່ເນາະພີ່ນ້ອງເນາະ ເຮົາແຈ້ງບອກນຳກັນກ່ອນເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເອົາ ກະຫັ້ນແຫຼະພີ່ນ້ອງເນາະ ດຽວມາພູດມາຄຸຍນຳກັນເນາະ. ອັນນີ້ທາງຜູ້ໃຫຍ່ເພິ່ນໄດ້ຮັບໄດ້ຊົມແລ້ວ ບັດນີ້ເພິ່ນຕັ້ງຄຳຖາມຂໍ້ໜຶ່ງພີ່ນ້ອງເນາະ ຫຼັກໆເລີຍກະທາງນ້ອງມາຍນີ້ແຫຼະພີ່ນ້ອງເອີຍ ກະຄືກ່ຽວກັບວຽກງານໃນຕອນນີ້ແຫຼະເນາະ. ໜຶ່ງມາມັນກະ ຄ່າເງິນເດືອນກະຄືເຮົາຮູ້ແຫຼະພີ່ນ້ອງ ຄ່ານ້ຳມັນນີ້ຕີໄປເທື່ອເບິດສິ້ນເດືອນນີ້ ເດືອນລ້ານປາຍນີ້ກະບໍ່ຢູ່ດອກພີ່ນ້ອງ ເຕີມນ້ຳໝອກນ້ຳມັນ ເງິນເດືອນ 3 ລ້ານນີ້ ເອົາໄປເອົາມາບໍ່ຄຸ້ມຊ້ຳ ຊ່ຳເຮັດວຽກເຮັດງານເມື່ອຍຊື່ໆ ແລ້ວກະບວກກັບໝ່ອງເຮັດວຽກງານນີ້ມັນສານເຄມີ ເຈົ້າວ່າເປັນຜູ້ຍິງຊ້ຳ ບາດນີ້ມັນຊິອັນຕະລາຍເດ້ພີ່ນ້ອງເນາະ. ກໍເລີຍທາງຜູ້ໃຫຍ່ເພິ່ນຕັ້ງຄຳຖາມມາວ່າ ຖ້ານ້ອງມາຍເນາະ ຖ້າຢຸດເຮັດວຽກງານໂຕນີ້ ໃຫ້ມາເຮັດວຽກເຮັດງານແບບຢ່າງໃດຢ່າງໜຶ່ງກໍໄດ້ພີ່ນ້ອງ ແຕ່ວ່າບໍ່ເຮັດງານໂຕນີ້ ເພາະວ່າທາງຜູ້ໃຫຍ່ເພິ່ນເປັນຫ່ວງ. ຖ້າວ່າທາງນ້ອງເພິ່ນວ່າອອກມາຈັ່ງຫັ້ນແຫຼະ ທາງຜູ້ໃຫຍ່ເພິ່ນຊິຊ່ອຍໂລງສີເຂົ້າເນາະ ໂລງສີເຂົ້າ ຊື້ໂລງສີເຂົ້ານ້ອຍໆ ຕາມທີ່ເຮົາໄປເບິ່ງມື້ວານນີ້ແຫຼະພີ່ນ້ອງ ຂະໜາດກໍຊິປະມານນັ້ນແຫຼະເນາະ. ຖ້າວ່ານ້ອງເພິ່ນອອກນະພີ່ນ້ອງ ອອກມາຫານ້ຳມັນຂາຍ ຫຼືວ່າໄປເຮັດງານຢ່າງອື່ນເນາະ ອັນນີ້ຕາມຈຸດປະສົງຂອງທາງຜູ້ໃຫຍ່ເພິ່ນຝາກມາພີ່ນ້ອງ. ຖ້າວ່ານ້ອງມາຍເພິ່ນອອກມາ ທາງຜູ້ໃຫຍ່ເພິ່ນກໍຊິຊ່ອຍຄ່າ ເປັນໂລງສີເຂົ້າຂະໜາດເລັກ ພໍດີຍ່ອມເຍົານີ້ແຫຼະພີ່ນ້ອງເນາະ. ເອົາ ດຽວລໍລຸ້ນລໍຊົມນຳກັນ ຖ້າຖາມເບິ່ງທາງນ້ອງເພິ່ນພີ່ນ້ອງ ນ້ອງເພິ່ນຈະເຫັນດີນຳບໍ່ເນາະພີ່ນ້ອງເນາະ. ອັນນີ້ຜູ້ໃຫຍ່ເພິ່ນ ຄັນຊິເວົ້າກະເພິ່ນຊິຊ່ອຍ ແລ້ວກະເພິ່ນມີຄວາມເປັນຫ່ວງເປັນໃຍ ນັ້ນແຫຼະພີ່ນ້ອງ ເພາະວ່າວຽກງານມັນອັນຕະລາຍ ມາເປັນຜູ້ຍິງກ່ຽວກັບສານເຄມີເນາະ ພີ່ນ້ອງເນາະ. ເອີຍ ເອົາ ເອົາລະພີ່ນ້ອງ ຕິດຕາມຮັບຊົມເບິ່ງນຳກັນ ທາງນ້ອງມາຍ ຈັກຊິມາຈັກໂມງພີ່ນ້ອງເນາະ. ດຽວຊຽງຂໍອະນຸຍາດເບິ່ງຄລິບອັນນີ້ກ່ອນເນາະພີ່ນ້ອງເນາະ. ໂອ້ຍ ດີໃຈນຳ ດີໃຈນຳພີ່ນ້ອງເນາະ. ເອົາ ດຽວສະຕັອບກ່ອນກໍໄດ້ລະນະ ດຽວລໍກ່ອນເນາະ. ເອີ ສາວໂຮງງານມາແຫຼະ ດຽວ ທັງຫ້າທ່ານ ເປັນຈັ່ງໃດເນາະ? ເປັນມື້ເທົ່າໃດແລ້ວມື້ນີ້ພີ່ນ້ອງ? ທີສາມ ມື້ທີສີ່. ອ່ະ ຍ່າງມາພີ້ກ່ອນ. ເປັນຈັ່ງໃດມື້ນີ້ເນາະ? ໄດ້ຫຍັງໃນກະເປົາ? ບໍ່ໄດ້ຫຍັງ. ຮະ? ບໍ່ໄດ້ຫຍັງ. ເອີ ຕິບເຂົ້າບໍ່? ເອີ ເອົາອັນນີ້ໃໝ່ກ່ອນ. ນຶກວ່າໄດ້ແນວຢູ່ແນວກິນມານຳນະ. ບໍ່ມີ. ບໍ່ມີເນາະ. ລາວຊິເລີກແຕ່ງງານແລ້ວເມືອເຮືອນ. ເລີກນີ້ກໍມານີ້ເລີຍບໍ່? ໂດຍ. ເຈົ້າບໍ່ໄດ້ແວະເຂົ້າເຮືອນປ້າເຈົ້າອີກບໍ່? ບໍ່ແລ້ວ ເພາະວ່າຖືເຂົ້າເຮົາຢູ່ນັ້ນ. ອໍ ເລີກແລ້ວເຈົ້າອອກມາເລີຍ. ໂດຍ. ເອົາ ສະແດງວ່າມື້ນີ້ນີ້ເລີກງານນີ້ຊ້າກວ່າທີ່ຜ່ານມາແມ່ນບໍ່? ໂດຍ. ເອົາ ນີ້ມັນຊິ 6 ໂມງແລ້ວໃດ໋ພີ່ນ້ອງເອີຍ. ແຕ່ມື້ນັ້ນເນາະ ເຮົາເລີກ 5 ໂມງກາຍ 27 ເຮົາເມືອບ້ານນັ້ນ. ເອີ ມັນໄກໜ້ອຍໜຶ່ງ. ຄັນວ່າເຈົ້າເລີກປັບແລ້ວກໍເຈົ້າຂີ່ລົດມາເລີຍເນາະ. ໂດຍ. ຂີ່ລົດກໍເຕັມທີ່ປະມານ 10 ນາທີເນາະ. ໂດຍ. ໄດ້ຢູ່ 10 ນາທີ ວ່າລົດບໍ່ຄ່ອຍຕິດ ເຂົາເຈົ້າເສັ້ນນີ້ບໍ່ໄດ້ອັນສ້າງຖະໜົນຊຸມື້ນີ້. ເອີ ເນາະ. ເອີ ເອົາ ເອົາແຫຼະພີ່ນ້ອງເອີຍ ເປັນຈັ່ງໃດເນາະ? ນ້ຳມັນນີ້ ນ້ຳມັນ. ຮະ? ໃສ່ນ້ຳມັນຈຸງໂດຍ. ນ້ຳມັນເບິດແຫຼະ? ໂດຍ. ໃສ່ນະ ນ້ຳມັນນີ້ເຮົາກໍໃສ່. ໂອ້ ໂຕຂີດແຮງເດ້ເນາະ. ໄປໄດ້ບໍ່ມື້ອື່ນບາດນີ້? ຢ້ານໄປ ຢ້ານໄປບໍ່ໄດ້ແຫຼະ ບໍ່ມີຊິເງິນຊິໃສ່. ໄປບໍ່ໄດ້ກໍແມ່ນຢຸດແລ້ວມື້ອື່ນນີ້ເນາະ ຈຳເປັນແລ້ວ. ຄືບໍ່ຊຽງເວົ້າຫັ້ນແຫຼະພີ່ນ້ອງ ກຳລັງນີ້ວ່າເຮົາຢາກເຮັດຢູ່ ແຕ່ວ່າໃນໄລຍະໝ່ອງໄປເຮັດວຽກນີ້ ມັນຕ້ອງຂັບເຄື່ອນດ້ວຍເງິນ ນ້ຳມັນ. ໂດຍ. ຖ້າວ່າເຮົາບໍ່ມີນີ້ກໍໄປຕໍ່ບໍ່ໄດ້ ໂຕນີ້ແຫຼະເນາະ. ເອີ ເອົາປະ ດຽວໄປນັ່ງຢູ່ຂອນນ້ຳໄມ້ຫັ້ນກ່ອນກໍໄດ້. ພີ່ນ້ອງເອີຍ ຢູ່ໃສ ມັນຢາກຄ່ຳນີ້ເດ້ພີ່ນ້ອງ ຄືເກົ່າຫັ້ນແຫຼະເນາະ. ເອົາ ນັ່ງມຸມນີ້ກໍໄດ້. ໂອເຄ ນັ່ງຫັ້ນກໍໄດ້. ເບິ່ງເດີ ດຽວບໍ່ຊຽງຊິນັ່ງນຳ. ປ້າ ໝາກກ້ວຍມັນຫຍັງ ມັນຄືມີແຕ່ມົດແທ້ນະ ໝາກກ້ວຍນີ້ ບໍ່. ໂອ້ ມັນມົດຫຼາຍແລ້ວນີ້ເນາະ ແຕກໂພໆນີ້. ເອົາ ເມື່ອຍບໍ່ມື້ນີ້? ໂດຍ. ຮະ? ເມື່ອຍຄືເກົ່າ. ເມື່ອຍຄືເກົ່າເນາະ. ໂດຍ. ນ້ອງທາຍ ນ້ອງທາຍວ່າງຢູ່ບໍ່ລະ? ເອົາມານັ່ງຂ້າງໆເອື້ອຍເຈົ້ານີ້ກໍໄດ້. ຂ້າງໆ ໃຫ້ນັ່ງຈັກໜ້ອຍ ກໍນັ່ງສະເໝີຢູ່ນີ້ລະ ດຽວບໍ່ຊຽງຊິຖາມນຳ. ນັ່ງຂ້າງໆກັນກໍໄດ້. ໂອເຄ ເອົາ ສະບາຍດີເນາະ. ສະບາຍດີເດີ. ພໍ້ກັນອີກຄືເກົ່າພີ່ນ້ອງເອີຍເນາະ. ພໍ່ຊຽງກໍຫາກໍເຂົ້າມາກິນນີ້ ແລ້ວກໍມານັ່ງເບິ່ງຄລິບເນາະ. ດີໃຈນຳພີ່ນ້ອງເອີຍ. ໂອ້ຍ ເຂົາເຈົ້າຄົ້ນພົບແຫຼະ ທາງອັນທີ່ວ່າຕິດໃນຖ້ຳ ກໍໄດ້ມານັ່ງເບິ່ງຖາດສາມທາງນ້ອງມາຍມາ ກໍມາພໍດີແລ້ວບາດນີ້. ເອົາ ນັ່ງນຳກ່ອນ. ໂອ້ຍ ເອົາເນາະພີ່ນ້ອງເນາະ ກ່ອນອື່ນ ສະບາຍດີພີ່ນ້ອງນຳກັນອີກເນາະ ລອບຄ່ຳ ຊ່ວງຄ່ອຍຄ່ຳລົງແລງມື້ນີ້ກະ ມື້ນີ້ເຂົ້າມາກະມີຄຳຖາມເນາະ ຈະມາຖາມທາງນ້ອງມາຍ. ຖາມແລ້ວກໍຕ້ອງຕອບນຳ ແລ້ວກໍຕ້ອງອັນນີ້ນຳຫັ້ນແຫຼະພີ່ນ້ອງ ເພາະວ່າມື້ນີ້ເຮົາມາໃນນາມຈຸດປະສົງຂອງທາງຜູ້ໃຫຍ່ ທີ່ເພິ່ນໄດ້ຮັບໄດ້ຊົມ ເພິ່ນກໍຢາກໃຫ້ມີ ແຕ່ວ່າກໍຕ້ອງຖາມທາງນ້ອງມາຍນຳເນາະ ວ່າເຫັນດີນຳບໍ່ພີ່ນ້ອງ. ດຽວວ່າໄປຖາມຫຼັງກ້ອງນີ້ກໍຕັ້ງເທື່ອວ່ານ້ອງເພິ່ນໄປໃນນີ້ ບັດມັນຊິອັນນັ້ນໄດ໋ພີ່ນ້ອງ ຕ້ອງຖາມຢູ່ໃນກ້ອງເລີຍ ເພື່ອຄວາມຈະແຈ້ງນຳກັນເນາະ. ຈັກມື້ແລ້ວກໍເລີ່ມງານ? ຫົກມື້ນີ້ແລ້ວ. ຫົກມື້ນີ້. ໂດຍ. ໂດຍ ຖ້າວ່າອັນ ຄືເຮົາອອກມາເລີຍຈັ່ງຊີ້ນີ້ ເພິ່ນກໍໄດ້ຄິດໃຫ້ຢູ່ບໍ່ເງິນນັ້ນນະ? ຍັງບໍ່ຮູ້ຄືກັນ ເຮົາບໍ່ເຄີຍເຮັດ ເຮັດຄັ້ງແລກ. ເຈົ້າບໍ່ໄດ້ນັ້ນລອງຖາມຫົວໜ້າເບິ່ງບໍ່? ບໍ່ເຄີຍຖາມ. ເອົ້າ ຄັນວ່າເຈົ້າບໍ່ເຄີຍຖາມ ຈັ່ງເທື່ອວ່າເພິ່ນບໍ່ຄິດໃຫ້ນີ້ ກໍເຮັດງານຟຣີຕົວະນີ້ບໍ່? ບໍ່ຮູ້ຄືກັນນັ້ນແຫຼະ. ພີ່ນ້ອງ ເຮັດງານບໍ່ໄດ້ຖາມຫຍັງເລີຍນີ້. ທາງອັນປ້າເຈົ້າໄດ້ສາ ເພິ່ນບໍ່ໄດ້ຮູ້ບໍ່? ເຈົ້າຄືບໍ່ຖາມເພິ່ນຫັ້ນນະ? ບໍ່ຮູ້ຄືກັນ ບໍ່ໄດ້ຖາມ. ເຮົາຖາມຍາກ ເວົ້າ ເຂົາພູດວ່າພາສາຈີນ ເວົ້າພາສາລາວບໍ່ເປັນ. ເອົ້າ ຫົວໜ້າຄົນລາວບໍ່ມີບໍ່? ຄົນລາວກໍມີຄືກັນເດ້. ພວກເຂົາບໍ່ແມ່ນຫົວໜ້າ ເຂົາເປັນຊາວແປ. ກໍອັນນັ້ນແຫຼະ ຫົວໜ້າແປຫັ້ນແຫຼະ ເພິ່ນຮ້ອງນະ. ແຕ່ວ່າ ໂອ້ຍ ພີ່ນ້ອງ ຈັກຊິເວົ້າແນວໃດເນາະ. ນ້ອງທາຍ ເຈົ້າເຂົ້າໃຈຢູ່ບໍ່? ເວລາໄປເຮັດງານນັ້ນ ຢູ່ໃສກໍແລ້ວແຕ່ ໜຶ່ງ ເຈົ້າຕ້ອງຖາມກ່ອນວ່າ ຖ້າວ່າສົມມຸດນີ້ ເງິນເດືອນວັນເທົ່າໃດ? ບາງເທື່ອກໍຮັບເປັນເດືອນ ສ່ຳນັ້ນ. ເປັນເດືອນຢູ່ ແຕ່ວ່າຖ້າສົມມຸດເຈົ້າອອກມາປັບມື້ສອງມື້ ຈະມີວຽກຈັ່ງຊີ້ນີ້ ຫຼືວ່າເຈົ້າບໍ່ຢາກເຮັດ ເຮົາເຮັດວຽກໄປແລ້ວຫ້າມື້ນີ້ ເພິ່ນຊິໄລ່ໃຫ້ເຮົາບໍ່? ເຈົ້າຕ້ອງຖາມນຳໃດ໋ໂຕນີ້ ກ່ອນເຈົ້າຊິເລີ່ມງານ. ຍັງບໍ່ຮູ້ຄືກັນ ເຮົາບໍ່ເຄີຍຖາມວ່າຄົນເຂົາ ເຂົາບໍ່ເຄີຍຖາມ ມັນຮອດເປັນເດືອນແລ້ວຊິຮັບໄດ້. ໂອ້ ປະມານວັນທີຫຍັງກໍຮັບເງິນ ວັນທີ 21 ນັ້ນແຫຼະຮັບ. ຕ້ອງຖາມເດ້ໂຕນີ້. ເຂົາວ່າໃຫ້ແຫຼະ ເຂົາບໍ່ອອກ ເຂົາ ຄືໂຮງງານທີ່ວ່າເຮັດຕອນນີ້ນີ້ ເປັນຄົນຈີນບໍ່ ຄືຄົນຫວຽດ? ຄົນຈີນ. ຄົນຈີນບໍ່? ໂດຍ. ແຕ່ວ່າມີຫົວໜ້າລາວ ຄົນລາວຢູ່ເນາະ. ໂດຍ. ເຈົ້າຕ້ອງຖາມນຳວ່າເພິ່ນຄິດໃຫ້ບໍ່? ຕາມຫຼັກມັນກໍຕ້ອງຄິດແລ້ວ ເຮົາເຮັດວຽກໃຫ້ຫ້າມື້ ຄືວ່າເພິ່ນໃຫ້ເປັນເດືອນ 3 ລ້ານຈັ່ງຊີ້ ກະເພິ່ນກະລົບອອກວ່າມື້ເທົ່າໃດເທົ່າໃດຫັ້ນນະ ກໍລົບອອກວ່າຕົກມື້ເທົ່າໃດ ເພິ່ນກໍໃຫ້ໄປ. ຄືຢ້ານເຂົາບໍ່ໃຫ້ເງິນນັ້ນແຫຼະ ຊິອອກໄວ. ກໍຈັ່ງວ່າກັນຊະອັນນີ້ເນາະ. ຊິເຂົ້າຮອດເປັນເດືອນກໍ ເບິ່ງເດີ ຫາກໍໄດ້ຫົກມື້ນີ້ເນາະ. ໂດຍ. ຫົກມື້ນີ້ ຄັນວ່າອອກໄປປັບກໍຢ້ານບໍ່ໄດ້ເງິນ. ໂດຍ. ວ່າຢູ່ເຮືອນກໍວ່າຊິເຮັດວຽກຄືກັນແຫຼະ ຕ້ອງໄປເຮັດງານຢູ່ນັ້ນ ຊິຊື້ເຂົ້າກິນ ຢູ່ນີ້ກໍມີ ກໍເຮັດວຽກຢູ່ເຮືອນກໍມີຄືກັນນັ້ນແຫຼະ ວ່າຢູ່ນັ້ນຫາເງິນກໍຕ້ອງຊື້ເຂົ້າກິນ. ແປວ່າ ຖ້າບໍ່ຊຽງຊິໄລ່ໃຫ້ຟັງນີ້ ຄືໃຫ້ເຈົ້າທົບທວນເບິ່ງນຳກັນ ຄືເດືອນລະ 3 ລ້ານນີ້ ເຈົ້າ ເດືອນ 3 ລ້ານນີ້ ເຈົ້າເອົາເງິນໄປເຕີມນ້ຳມັນນີ້ ເພື່ອເດືອນໜຶ່ງນີ້ ຊິໄດ້ຢູ່ປະມານ ເຕັມທີ່ກໍໄດ້ຢູ່ແລ້ວປະມານລ້ານປາຍ. ໂດຍ. ບັດນີ້ເຫຼືອອີກ 2 ລ້ານຊະເນາະ. ໂດຍ. ຊື້ຢູ່ຊື້ກິນ ເດືອນລະລ້ານກີບ ປະມານເດືອນຢູ່ພັນກວ່າບາດ ພີ່ນ້ອງເອີຍ. ເຈົ້າກໍຊິເຮັດຢູ່ບໍ່? ຊິເຮັດນັ້ນແຫຼະ ຕ້ອງອົດທົນນະ. ທົນນະແມ່ນຢູ່ ແຕ່ວ່າມັນບໍ່ຄຸ້ມຫັ້ນນັ້ນລະເນາະ ນ້ອງທາຍເນາະ. ເບິ່ງເດືອນໜຶ່ງນີ້ກ່ອນ. ແຕ່ວ່າເຈົ້າມາຫາໜໍ່ໄມ້ຂາຍນີ້ຍັງມີຄວາມສຸກກວ່າ ແລ້ວກໍໜຶ່ງມາກໍບໍ່ໄດ້ອັນຕະລາຍຕໍ່ສຸຂະພາບຮ່າງກາຍອີກເນາະ. ໂດຍ. ອັນນີ້ທາງປ້າລຸງເພິ່ນຄອມເມັນມາບອກແລ້ວນີ້ພີ່ນ້ອງ ບໍ່ຊຽງຈັ່ງແນະນຳບອກ ຢ້ານວ່າເຈົ້າບໍ່ເຂົ້າໃຈ. ເດືອນລະ 3 ລ້ານ ມັນກໍໃຊ້ 4,500 ໜຶ່ງ ຫັກຄ່ານ້ຳມັນ ເຕີມນ້ຳມັນນີ້ ນ້ຳມັນກໍເບິດແລ້ວນີ້ ມື້ອື່ນກໍບໍ່ມີໄປນີ້ບາດນີ້ ຫຍຸ້ງອັນນີ້ກໍພໍແຮງບາດນີ້ ຄຳວ່າຢາກໄປເຮັດວຽກກະ ເຕີມມື້ລະ 50 ພັນ ເດືອນໜຶ່ງກໍ 3 ລ້ານພໍດີບໍ່ ເທົ່າໃດ? ໄລ່ເບິ່ງ ໄລ່ຫົກມື້ນີ້ປະມານ 10 ມື້ບໍ່ 250,000 ແລ້ວ. ຫົກມື້ມານີ້ເຕີມນ້ຳມັນນີ້ 250,000 ແລ້ວ. ໂດຍ. ພີ່ນ້ອງເອີຍ ເບິ່ງ ໂອ້ໂຫ ຄັນວ່າເຈົ້າໄປຫາໜໍ່ໄມ້ມາ ເຈົ້າຍັງໄດ້ມື້ລະ ຄືນ້ອງທາຍນີ້ໄດ້ 60 ພັນເນາະ. ໂດຍ. ບາງເທື່ອກໍ 50 ລາວໄດ້ 50 60 ນີ້ ລາວກໍຍັງໄຄພີ່ນ້ອງເອີຍ ແຕ່ອັນນີ້ເບິດໄປນ້ຳມັນ ແລ້ວກໍສິ້ນເດືອນມານີ້ ຫັກລົບຄ່ານ້ຳມັນໄປນີ້ ລ້ານຫ້າເນາະ. ເອົາ ຕີໄປເລີຍຊະ ລ້ານຫ້າ ມື້ລະ 50 ພັນ ມັນກໍເຮັດມານີ້ກໍຫົກມື້ ບາດ 250,000 ມັນກໍຊ່ຳ 50 ພັນແລ້ວເນາະ. ໂອ້ຍ ນີ້ກໍເລດອັນນ່າ 10 ມື້ກໍໄດ້ 500,000 ແລ້ວ. ໂອ້ ອັນນີ້ ບໍ່ຊຽງເລົ່າໃຫ້ຟັງອັນນີ້ເດີ. ໂດຍ. ຖາມວ່າຄຸ້ມບໍ່? ໜຶ່ງມານີ້ບໍ່ຄຸ້ມດອກ ຂັບລົດກໍໄກໄປແຮງ ແລ້ວກໍຫາເງິນເຕີມນ້ຳມັນໄປເຮັດວຽກອີກ ສິ້ນເດືອນມາກະ ສິ້ນເດືອນສະເທືອນໃຈໂລດນະ ເອົາແບບນີ້ໂລດ ບໍ່ຫຍັງຫຼາຍ ແລ້ວກະການຢູ່ການກິນນຳອີກ ເຮົາກໍຕ້ອງຊື້ເນາະ. ໂດຍ. ທີ່ເຮົາຢາກແນວແຊບໆ ເຮົາຫາເງິນຊື້ຢູ່ຊື້ກິນອີກ ພີ່ນ້ອງເອີຍ ປະມານນີ້ລະ. ໂອ້ຍເນາະ ເອົາ ກະດຽວບໍ່ຊຽງຊິຖາມເດີ ອັນນີ້ຕາມຈຸດປະສົງຂອງທາງຜູ້ໃຫຍ່ເພິ່ນຝາກມາຖາມ ຖ້າວ່າເຈົ້າເຫັນດີນຳກະໂອເຄເນາະ ຖ້າວ່າບໍ່ເຫັນດີກະຂຶ້ນແລ້ວແຕ່ທາງເຈົ້າເດີນີ້ເດີ ເພາະວ່າ ໂດຍ ຄືຜູ້ໃຫຍ່ນີ້ເພິ່ນດ້ວຍຄວາມເປັນຫ່ວງເປັນໃຍຕໍ່ສຸຂະພາບ ເພາະວ່າກ່ຽວກັບຜູ້ຍິງແດ່ເຈົ້າກໍເນາະ ບໍ່ຄືຜູ້ຊາຍ ຜູ້ໃຫຍ່ນີ້ເພິ່ນກະເຄີຍຊ່ອຍທາງຄອບຄົວເຈົ້າຫັ້ນແຫຼະເນາະ ຄັນຊິເວົ້າກະ ໂດຍ ແຕ່ວ່າຕອນນີ້ຍັງບໍ່ຂໍອອກຊື່ຍັງນາມ ພີ່ນ້ອງ ເພິ່ນວ່າເພິ່ນຝາກມາຖາມກ່ອນ ຖ້າວ່າເຈົ້າຊິອອກຈາກງານນີ້ລະມາຫາເຮັດວຽກງານຕາມບ້ານດົງ ຫຼືວ່າຫາອອກຈາກຫັ້ນກໍໄດ້ເນາະ ຜູ້ໃຫຍ່ເພິ່ນນະບໍ່ຢາກໃຫ້ເຮັດວຽກໂຕນີ້ ແຕ່ວ່າເພິ່ນຍື່ນຂໍ້ສະເໜີມາຄືວ່າເພິ່ນຊິຊື້ເຄື່ອງສີເຂົ້າໃຫ້. ໂດຍ. ຫັ້ນແຫຼະ ເອົາ ປະມານນີ້ແຫຼະ ເຄື່ອງສີເຂົ້າປະມານທີ່ເຮົາໄປເບິ່ງມື້ວານນີ້ແຫຼະ. ໂດຍ. ເຮົາກໍດີໃຈ ທາງຜູ້ໃຫຍ່ໃຈດີຈຶ່ງຊ່ວຍຄອບຄົວເຮົາ. ແຕ່ວ່າໜຶ່ງມານີ້ເຈົ້າຊິເຫັນດີນຳບໍ່? ຄືເພິ່ນຕັ້ງຂໍ້ແມ້ກໍຄືວ່າເພິ່ນຈະໃຫ້ເຈົ້ານັ້ນອອກຈາກງານ ແລ້ວກໍບໍ່ຢາກໃຫ້ມັນກ່ຽວກັບສານເຄມີຫັ້ນແຫຼະເນາະ. ໂດຍ. ເພາະວ່າມັນຊິສະສົມ ສະສົມໄດ໋ ບໍ່ແມ່ນວ່າເປັນມື້ດຽວໄດ໋ ປີສອງປີ ບັດອາຍຸຫຼາຍພຸ້ນມັນຊິສະສົມ. ແຕ່ວ່າໂອເຄ ກະທາງຜູ້ໃຫຍ່ເພິ່ນຊິຊື້ເຄື່ອງສີເຂົ້າໃຫ້ ເພິ່ນຕັ້ງຄຳຖາມມາປະມານນີ້ ຂຶ້ນຢູ່ກັບເຈົ້າເດ້ບາດນີ້. ເອົາ ເຈົ້າຊິເຮັດແນວໃດບາດນີ້? ຫຼືວ່າມື້ນີ້ຍັງໃຫ້ຄຳຕອບບໍ່ໄດ້ ກໍຕ້ອງມື້ອື່ນຈະຕ້ອງໄປປຶກສາທາງອັນປ້າເຈົ້າກ່ອນກໍໄດ້ເນາະ. ລອງຖາມເບິ່ງເທົ່ານັ້ນວ່າ ຖ້າເຮົາອອກປັບນີ້ ໃຫ້ປ້າຂ້ອຍຖາມກ່ອນ. ໃຫ້ປ້າຜູ້ທີ່ວ່າເຈົ້າເຮັດງານນຳກັນນະເດ້ ມື້ທີ່ວ່ານ້າບ່າວໄປກິນເຂົ້າ ມື້ນັ້ນກໍເຂົາເຮັດງານເທິງກວ່າເຮົາອີກ ເຮົາວ່າກັບເອື້ອຍເຮົາເຮັດຢູ່ນີ້. ເຂົາວ່າເອື້ອຍເຮົາເຂົ້າມື້ຫົກມື້ ກໍວ່າບໍ່ກ້າບອກ ຢ້ານ. ກະອັນນັ້ນແຫຼະ ກະລອງຖາມເພິ່ນເບິ່ງເດີ. ໂດຍ. ລອງຖາມ ລອງປຶກສາເບິ່ງແຫຼະ ວ່າມື້ນີ້ຈັ່ງໃດກໍໃຫ້ຄຳຕອບບໍ່ໄດ້ພຸ້ນແລ້ວເນາະ ເພາະວ່າເຈົ້າ ມື້ອື່ນເຈົ້າຕ້ອງຖາມເບິ່ງ ຖ້າອອກປັບຈັ່ງຊີ້ກະເພິ່ນຊິຄິດເງິນໃຫ້ບໍ່ ປະມານນີ້ນະ. ເພາະວ່າເຮົາເຂົ້າມາຢ້ານເຂົາບໍ່ຄິດເງິນນັ້ນແຫຼະ. ອໍ ໃນໄລຍະ 6 ມື້ນີ້ນະ ວ່າຊິບໍ່ໃຫ້ຈັກກີບຈັກບາດເດ້. ແຕ່ເຂົາໃຫ້ອອກເປັນເດືອນນະ. ເຂົາໃຫ້ເປັນເດືອນ ເຮົາບໍ່ໄດ້ຖາມແບບນັ້ນວ່າ ຄົນເຂົ້າມາກໍຄືກັນນັ້ນແຫຼະ ບໍ່ໄດ້ຖາມໝົດ. ເພາະວ່າເອົາເປັນເດືອນ. ເອົາເປັນເດືອນໝົດ. ມີຄົນຫຼາຍຢູ່. ເພາະຄັນວ່າເປັນເດືອນກະ ຄັນວ່າເຮົາບໍ່ຢູ່ຄົບເປັນເດືອນ ເພິ່ນກໍໄລ່ໃຫ້ເປັນລາຍວັນໃຫ້ກໍໄດ້ ແລ້ວແຕ່ເພິ່ນຊິໃຫ້ນະ ຕາມທີ່ເຮັດງານທົ່ວໄປ. ຖ້າບໍ່ໃຫ້ເລີຍມັນກະ ໂອ້ ມັນກະໜ້າກຽດໂພດເນາະ. ເວົ້າຕົງໆຊະເດ້ພີ່ນ້ອງເອີຍ. ແມ່ນຢູ່ ເຂົ້າໃຈຢູ່ລາຍເດືອນ ແຕ່ວ່າຄັນສົມມຸດອອກກະ ເຮົາກໍຕ້ອງຈ່າຍໃຫ້ເພິ່ນບໍ່ໜ້ອຍກໍຫຼາຍ ແຕ່ວ່າໃຫ້ໄດ້ຫັ້ນນະ. ຊິເບິ່ງກ່ອນນະ ເດືອນນີ້ກ່ອນນັ້ນແຫຼະ. ອັນນີ້ຂຶ້ນຢູ່ກັບເຈົ້າເດ້ ຖ້າວ່າເຈົ້າວ່າເຮົາຊິເຮັດວຽກຕໍ່ ດຽວອ້າຍຊິມາເອົາຄຳຕອບມື້ອື່ນກໍໄດ້. ຖ້າວ່າເຈົ້າຊິເຮັດຕໍ່ ອ້າຍຊິແຈ້ງບອກທາງແມ່ເພິ່ນນັ້ນ ກໍຖ້າວ່າເພິ່ນຊິແບບໃດກໍແລ້ວແຕ່ທາງເພິ່ນເດີ. ໂດຍ. ວ່າສົມເຈົ້າວ່າຢາກໄດ້ເຄື່ອງສີເຂົ້າກະ ແຕ່ວ່າໜຶ່ງມາແມ່ເພິ່ນຢາກ ເພິ່ນເປັນຫ່ວງນະ ເພິ່ນເລີຍຢາກໃຫ້ອອກງານຕອນນັ້ນ ກັບໜຶ່ງມານີ້ເງິນເດືອນນີ້ມັນບໍ່ຄຸ້ມຄ່າໃຊ້ຈ່າຍ ການໄປມາເຈົ້າຂີ່ລົດຈັກແຕ່ລະມື້ນີ້ກໍເມື່ອຍພໍແຮງແລ້ວ ແລ້ວກໍບວກກັບຄ່ານ້ຳມັນ ເງິນຊິໄປເຕີມນ້ຳມັນນີ້ ຈັກຊິຫາໃສຫັ້ນນະ. ມັນມອງໄປແລ້ວມັນ ໂອ້ ມັນບໍ່ໂອເຄປານໃດນະພີ່ນ້ອງເອີຍ. ແມ່ນຢູ່ວ່າຢາກເຮັດວຽກເຮັດງານ ແຕ່ວ່າມັນບໍ່ຄຸ້ມເນາະ. ກໍເອົາ ຂຶ້ນຢູ່ກັບເຈົ້າເດີ. ໂດຍ. ມື້ອື່ນກໍລອງໄປຖາມເບິ່ງຜູ້ທີ່ເພິ່ນຢູ່ກ່ອນນັ້ນແຫຼະ ລອງຖາມເບິ່ງ ໄດ້ມາຈັ່ງໃດ ດຽວມື້ອື່ນບໍ່ຊຽງຊິໄປເອົາຄຳຕອບນຳເນາະ. ລໍຄຳຕອບນຳກັນພີ່ນ້ອງ. ຖ້າວ່າອອກນັ້ນໆນີ້ໆ ກໍທາງຜູ້ໃຫຍ່ເພິ່ນຊິຊື້ເຄື່ອງສີເຂົ້າໃຫ້. ຖາມໝູ່ກ່ອນ ໝູ່ກໍວ່າເຂົ້າກໍເປັນ 3 ເດືອນ 4 ເດືອນນັ້ນແຫຼະ. ອັນນີ້ລອງ ເຈົ້າລອງຖາມ ເຂົາໃຫ້ເງິນວ່າເຂົາຢູ່ຕໍ່ນັ້ນແຫຼະ. ຢູ່ຕໍ່ຮອດເປັນເດືອນກ່ອນຊິອອກ ຮອດໄດ້ເງິນກ່ອນຊິຊື້ເຂົ້າ. ເອົາ ເຂົາວ່າ ຖ້າວ່າເຈົ້າຊິຢູ່ຕໍ່ກະດຽວ ກໍຂຶ້ນຢູ່ກັບທາງຜູ້ໃຫຍ່ບາດນີ້ເດີ. ໂດຍ ອັນນີ້ອ້າຍບໍ່ສາມາດຕັດສິນໃຈໄດ້ໃດ໋ ຄືຈຸດປະສົງຂອງທາງເພິ່ນກໍເພິ່ນຢາກໃຫ້ອອກມາ ເພາະວ່າມັນບໍ່ຄຸ້ມຫັ້ນແຫຼະພີ່ນ້ອງ ຄັນຊິເວົ້າກັນເນາະ. ຄັນວ່າເຮັດວຽກ ຄັນວ່າຄືເຂົາເຈົ້າເຮືອນໃກ້ຢູ່ຫັ້ນນະ ບໍ່ເປັນຫຍັງ ຄືບ້ານປ້າເຈົ້າຫັ້ນ ຍ່າງເອົາກໍໄດ້ເຮືອນລາວນະ ມັນກໍຄຸ້ມເນາະ. ນີ້ເຈົ້າວ່າທຽວໄປທຽວມາ ແດ່ກໍໄດ້ຢູ່. ຄືບ້ານເຊົ່າເພິ່ນເຊົ່າໃຫ້ຈັ່ງຊີ້ ມັນກະໄຄພີ່ນ້ອງ. ກໍຈັ່ງວ່າເນາະ ແລ້ວແຕ່ລອງເລືອກເບິ່ງ. ດຽວມື້ອື່ນ ດຽວນັ້ນ ບໍ່ເຊັງຊິມາເອົາຄຳຕອບເດີຊະເດີ. ໂດຍ. ລອງຖາມເບິ່ງໃຫ້ລາຍລະອຽດໃຫ້ຈັບດີ ເຮົາອອກປະມານມື້ ຫ້າຫົກມື້ຊີ້ນີ້ກະ ເພິ່ນຈ່າຍໃຫ້ບໍ່ ຫຼືວ່າເພິ່ນໃຫ້ຢູ່ສິ້ນເດືອນ ກະຈັ່ງວ່າເຈົ້າຖາມໃຫ້ລາຍລະອຽດໃຫ້ຄັກໆເດີ. ໃຫ້ໝູ່ນັ້ນຖາມ ຂ້ອຍຖາມບໍ່ເປັນ. ຖາມເບິ່ງຫັ້ນແຫຼະ ດຽວມື້ອື່ນບໍ່ເຊັງຊິມາເອົາຄຳຕອບນຳ. ໂອ້ ຖືວ່າ ໂອ້ ເປັນຂ່າວດີເດ້ນີ້ ເປັນຂ່າວດີຊຸມເຈົ້າເດ້ນີ້. ຖ້າວ່າເຈົ້າໂອເຄນີ້ ເຈົ້າກໍໄດ້ເຄື່ອງສີເຂົ້າ ແຕ່ວ່າຖ້າໄດ້ເຄື່ອງສີເຂົ້າມາແລ້ວກໍບໍ່ມີເຂົ້າສີ ບາດນີ້ຊິມີບັນຫາໂຕນີ້ອີກ ບາດຊິຢາກໄດ້ຄືຫຍັງບາດນີ້. ເອົາແມ່ນໄວ້. ຮະ? ເອົາແມ່ນໄວ້ ຍາມເຂົ້າເຮົາສຸກ ເຂົ້າຢູ່ໄຮ່ນັ້ນແຫຼະ. ຂ້ອຍວ່າຊິໄປເຮັດງານນີ້ກໍຄືກັນແຫຼະ ຊິຊື້ເຂົ້າກິນກ່ອນ ຈຶ່ງວ່າຊື້ໄມ້ສີວ່າ ເຮັດ 3 ເດືອນ 4 ເດືອນ ສ່ຳນັ້ນແຫຼະ ຊິຊື້ໄມ້ສີ. ແຕ່ວ່າເຄື່ອງສີເຂົ້ານີ້ກໍ ຖ້າວ່າເຮົາຕັ້ງຢູ່ນີ້ ຖ້າວ່າບ້ານໃກ້ເຮືອນຄຽງມາສີກໍ ຜູ້ທີ່ວ່ານັ້ນກໍ 10 ພັນ ສອບ 10 ພັນ 5 ພັນ ກໍວ່າກັນໄປເນາະ. ໂດຍ. ຫາຕ່າງຫາລາຍໄດ້ເພີ່ມ ຫຼືວ່າຄົນທີ່ຮູ້ຈັກເຮົາກໍໃຫ້ເພິ່ນສີຟຣີກໍໄດ້ເນາະ ຕ່າງຮັກແພງກັນ. ໂດຍ ຖ້າວ່າສົມມຸດໄດ້ຫັ້ນນະພີ່ນ້ອງເອີຍ ແບບຄືທາງພໍ່ຕູ້ 7 ປີ ແບບຊີ້ ຄືລາວໄປທາງໃດກໍບໍ່ມີໝ່ອງທີ່ເພິ່ງພານີ້ພີ່ນ້ອງ ມີແຕ່ຫາຂໍເຂົ້າຂໍນ້ຳນີ້ໄປຕະຫຼອດ. ມື້ນັ້ນກໍຂໍໝາກອຶສອງໜ່ວຍເມືອຕົ້ມໃຫ້ລູກກິນ ບໍ່ມີເຂົ້າ. ຈັກຊິວ່າຈັ່ງໃດພີ່ນ້ອງ ໄປຮອດບ້ານກະຕູບພຸ້ນ ມື້ນັ້ນກະສອງຜົວເມຍຍ່າງຕາມຫຼັງກັນ. ໂອ້ຍ ວ່າເຮັດຈັ່ງໃດລະພໍ່ຕູ້ ຂ້ອຍກໍວ່າ ມັນເວົ້າຍາກພີ່ນ້ອງເນາະ ທາງຄອບຄົວລາວກະ ຄົນກະໃຫຍ່ຢູ່ ລູກເຕົ້າກະ ແຕ່ວ່າຍັງເຮັດວຽກເຮັດງານຍັງບໍ່ທັນໄດ້ເນາະ. ເອົາຊະເດີ ມີແຕ່ວ່າຕາມນັ້ນໄດ໋. ໂດຍ. ດຽວນະວ່າຊິມື້ຊິມາເອົາຄຳຕອບນຳກັນ. ວ່າຫົວໜ້າວ່າເປັນຮອດ ວ່າຫົວໜ້າວ່າໃຫ້ເອົາເປັນເດືອນ ກວ່າຊິເຂົ້າເປັນເດືອນກ່ອນ. ເສຍດາຍເດ້ ເຮົາເຮັດແລ້ວ. ບໍ່ ເຈົ້າຖາມເບິ່ງແລ້ວບໍ່? ເຈົ້າຖາມເບິ່ງແລ້ວບໍ່ ຖ້າວ່າຫົກມື້ນີ້ເພິ່ນເຮັດໃຫ້ຟຣີ ຫຼືວ່າເຮັດງານນີ້ບໍ່ຄິດເງິນໃຫ້ ເຈົ້າຖາມແລ້ວບໍ່? ບໍ່ໄດ້ຖາມ. ແຕ່ເຮົາເຂົ້ານັ້ນກໍຍາກຄືກັນເດ້ ມີຄົນຫຼາຍຢາກເຂົ້າວ່າ ເຮົາກໍຍາກ ທີ່ວ່າຄົນຢາກເຮັດວຽກງານອັນນີ້ຫັ້ນບໍ່? ໂດຍ. ກໍປົກກະຕິ ວ່າເຂົ້າກໍຍາກ ວ່າຊິຕ້ອງສູ້ຕໍ່ໄປນັ້ນແຫຼະ. ເພາະວ່າ ໄດ້ເງິນ ໜຶ່ງມາກະມັນ ຄົນຢູ່ບ້ານເຮົາມັນງານບໍ່ຄ່ອຍມີເນາະ ປົກກະຕິພີ່ນ້ອງ. ຫຼາຍເດ້ ມື້ ວ່າແຖວບ້ານນີ້ກໍຍັງ ເຂົາຢາກ ຈະເຂົ້າອີກງານວ່າ ແຕ່ບໍ່ມີຄົນຮັບແລ້ວ. ວ່າຫົວໜ້າເຮົາບໍ່ຢາກໄດ້ແລ້ວ ຄົນຫຼາຍແຮງ. ຫຼາຍແລ້ວຄົນເຂົ້ານັ້ນ. ເອົາ ສະອັນນີ້ກະບໍ່ວ່າກັນໄດ໋ສະ ພີ່ນ້ອງເອີຍເນາະ. ບ້ານເຮົານີ້ບໍ່ມີໄປຮັບຈ້າງວ່າ ແສນໜຶ່ງເຮົາກໍຢາກໄປ ມື້ກໍແສນໜຶ່ງ ແຖວບ້ານນີ້ບໍ່ມີວ່າຊິເຮັດງານຢູ່ນັ້ນອີກ ວ່າຊິໄດ້ເງິນ. ເນາະ ຄ່າເສຍຄ່າໄຟຄ່ານ້ຳນີ້ກໍບໍ່ມີແຫຼະ. ເຂົ້າກໍຊິໝົດ ນ້ອງກໍບໍ່ມີຊິກິນ ມີແຕ່ແມ່ເຮົາໄປຫາໜໍ່ໄມ້ ກໍໄດ້ມື້ກໍ 20 60 ພັນ ວ່າເຮົາໃສ່ນ້ຳມັນແດ່ ຕ້ອງມື້ກໍຊື້ເຂົ້າກິນໃຫ້ນ້ອງ. ເອົາ ກໍເອົາງ່າຍໆ ສະຫຼຸບແລ້ວ ເຂົ້າໃຈທາງນ້ອງເພິ່ນພີ່ນ້ອງເອີຍ. ຢາກຫາເງິນລ້ຽງຊ່ອຍຄອບຄົວ ແຕ່ວ່າໜຶ່ງມາພື້ນຖານເຮົາມອງເຫັນນີ້ກໍບໍ່ໂອເຄປານໃດ ແຕ່ວ່າກໍແລ້ວແຕ່ທາງນ້ອງເພິ່ນ ມີແຕ່ວ່າມື້ນີ້ບໍ່ຊຽງມາແຈ້ງບອກປະມານນີ້ເດີ. ໂດຍ. ຖ້າວ່າເຫັນຈັ່ງໃດກໍຈັ່ງໄປຖາມລາຍລະອຽດໃຫ້ໂອເຄ ແລ້ວມື້ອື່ນບໍ່ຊຽງຊິມາເອົາຄຳຕອບເດີ. ໂດຍ. ເຮົາຖາມໝູ່ກ່ອນນະ. ຖ້າວ່າເຈົ້າຈະເຮັດງານຕໍ່ກໍແລ້ວແຕ່ເຈົ້າ ແຕ່ວ່າທາງຜູ້ໃຫຍ່ເພິ່ນຝາກມາຖາມ ອັນນີ້ເລື່ອງເພິ່ນຊິຊ່ອຍຫຼືບໍ່ຊ່ອຍຈັ່ງໃດກໍແລ້ວແຕ່ອັນນີ້ເດີ. ເພາະວ່າເພິ່ນ ໂດຍ ດ້ວຍຄວາມເປັນຫ່ວງເປັນໃຍພີ່ນ້ອງເອີຍ ປະມານນັ້ນແຫຼະເນາະ. ເອົາ ສຳລັບມື້ນີ້ບໍ່ມີຫຍັງມາກມາຍ ມີແຕ່ປະມານນີ້ແຫຼະພີ່ນ້ອງເອີຍ ມາຖາມເນາະ ເປັນຂ່າວດີນຳກັນ ແຕ່ວ່າລໍລຸ້ນນຳກັນຈາກຄຳຕອບທາງນ້ອງມາຍນຳກັນອີກຮອບໜຶ່ງເນາະ ວ່າຊິເຫັນດີນຳຈາກທາງຜູ້ໃຫຍ່ເພິ່ນຊິຍື່ນມືເຂົ້າມາຊ່ອຍບໍ່. ໄປ ສາລາພີ່ລານ້ອງກ່ອນເນາະ ຄ່ຳມືດແລ້ວພີ່ນ້ອງ. ຂອບໃຈເດີທາງຜູ້ໃຫຍ່ໃຈດີໝົດທຸກຜູ້ທຸກຄົນ ທາງປະເທດໃດ ທາງແຂວງໃດ ທາງເບົາຊຽງ ທາງທີມງານໝົດທຸກຜູ້ທຸກຄົນ ທາງ FC ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ ຂໍຂອບໃຈເດີທາງຜູ້ໃຫຍ່ໃຈດີ. ມາ ອັນນີ້ເນາະ ກະຍອມຮັບພີ່ນ້ອງວ່າທາງນ້ອງເພິ່ນຂະຫຍັນ ຕັ້ງເປົ້າໝາຍເຮັດວຽກເຮັດງານຊ່ວຍເຫຼືອຄອບຄົວເນາະ ແຕ່ວ່າຄືເຮົາຮູ້ແຫຼະພີ່ນ້ອງ ບາງເທື່ອເຮົາກະເຫັນໃນພື້ນຖານທີ່ນ້ອງໆເພິ່ນເຮັດວຽກເຮັດງານກະ ຄັນຊິບໍ່ບອກ ຄັນຊິບໍ່ແນະນຳກະຈັກແນວໃດນະພີ່ນ້ອງເນາະ ກະຄືທາງພີ່ນ້ອງປ້າດຸງເບິ່ງນຳກັນຫັ້ນແຫຼະພີ່ນ້ອງ. ເອົາ ເປັນມາຈັ່ງໃດຂຶ້ນກັບນ້ອງເພິ່ນ ດຽວມື້ອື່ນເອົາຄຳຕອບນຳກັນເນາະ. ໄປ ເອົາເນາະ ສະບາຍດີເດີ ເພາະວ່າຄ່ຳແລ້ວ ໃຫ້ນ້ອງເພິ່ນຫາອາບນ້ຳອາບໃນພີ່ນ້ອງເອີຍເນາະ. ໂອເຄ ເອົາເດີນ້ອງທາຍເດີ ໂດຍ ໄປເນາະ. ເອົາ ວັນເວລານີ້ມັນຄ່ຳໄວພີ່ນ້ອງເອີຍເນາະ ຕອນນີ້ກໍ 6 ໂມງປາຍແລ້ວ. ສວນໝາກພິກໝາກເຂືອລາວນີ້ເນາະ ປ່ຽງຢູ່ພີ່ນ້ອງເອີຍເນາະ ນຳຊິຂາຍ. ເນາະ ມີແຕ່ວ່າກະເອົາງ່າຍໆເລີຍພີ່ນ້ອງເນາະ ລໍລຸ້ນລໍຕິດຕາມທາງນ້ອງເພິ່ນ. ແຕ່ວ່າທາງຜູ້ໃຫຍ່ທີ່ຝາກໃຫ້ທາງບໍ່ຊຽງມາຖາມນີ້ ຄືຈຸດປະສົງຫຼັກໆເລີຍກະເພິ່ນຢາກໃຫ້ອອກຈາກງານໂຕນີ້ແຫຼະພີ່ນ້ອງເນາະ ເພາະວ່າມັນບໍ່ຄຸ້ມພີ່ນ້ອງເອີຍ. ຖາມວ່າຄຸ້ມບໍ່ ມັນ ແຕ່ວ່າຄົນເຮັດວຽກເຮັດງານເຊົ່າຢູ່ຮອດແຖວໃກ້ຫັ້ນ ມັນກະໂອເຄພີ່ນ້ອງ ແຕ່ວ່ານີ້ມັນຈະລົບອອກຕົງທີ່ວ່ານ້ອງເພິ່ນນີ້ຫາເງິນມານີ້ ໄດ້ມາກະເອົາເງິນນຳແມ່ມາເຕີມນ້ຳມັນ ກະໄປເຮັດວຽກເຮັດງານຊີ້ນະພີ່ນ້ອງ. ມື້ລະ 50 ພັນນີ້ກະບໍ່ຢູ່ ເພາະວ່ານ້ຳມັນນີ້ກະລິດໜຶ່ງກະ 30 ປາຍ 40 ແຫຼະ. ນີ້ກະໄປມາກັບມື້ໜຶ່ງ ມື້ລະລິດ ມື້ລະລິດ ເດືອນໜຶ່ງນີ້ກະ ເອົ້າ ຕີໄປພີ່ນ້ອງ ລ້ານປາຍຢູ່ແລ້ວເນາະພີ່ນ້ອງເນາະ. ເດືອນຈັ່ງຫັ້ນກະຊື້ຢູ່ຊື້ກິນ ເຫຼືອບໍ່ຫຼາຍເນາະ ບວກກັບງານ ອັນນີ້ແຫຼະເນາະ ເປັນການຜິດ ແຕ່ວ່າເຮົາກະບໍ່ອະຄະຕິດອກພີ່ນ້ອງ ກ່ຽວກັບວຽກງານ ເລືອກບໍ່ໄດ້ເນາະພີ່ນ້ອງເນາະ. ແຕ່ວ່ານີ້ທາງຈຸດປະສົງເພິ່ນຝາກມາຖາມພີ່ນ້ອງເອີຍ ຖ້າວ່ານ້ອງເພິ່ນອອກໄດ້ ກະທາງຜູ້ໃຫຍ່ເພິ່ນຊິຊ່ອຍເຄື່ອງສີເຂົ້າເນາະ. ຈຸດປະສົງກໍຄືເພິ່ນຢາກຊ່ອຍ ແລະ ເພິ່ນເຫັນດີຄວາມຊອບເບິດຫັ້ນແຫຼະພີ່ນ້ອງເນາະ ເພິ່ນຈັ່ງຝາກມາໃຫ້ຖາມແບບນີ້. ລໍລຸ້ນລໍຊົມເບິ່ງນຳກັນອີກ ອັນນີ້ກໍພີ່ນ້ອງເນາະ ວ່າທາງນ້ອງເພິ່ນຊິໃຫ້ຄຳຕອບແບບໃດ ດຽວມື້ອື່ນເນາະພີ່ນ້ອງເນາະ. ມື້ນີ້ລາກ່ອນ ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນ ສະບາຍດີ.